ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມື້ນີ້ມາພົບພໍ້ກັບຊ່ອງບ່າວຄຳລາວໃຕ້ຄືເກົ່າພໍ່ແມ່ພີ່ນ້ອງ. ບ່າວຄຳຊິພາພໍ່ແມ່ພີ່ນ້ອງຣີວິວເສັ້ນທາງຊົນນະບົດລາວເນາະພໍ່ແມ່ພີ່ນ້ອງ, ທາງ ສປປ ລາວ ວ່າເສັ້ນທາງຈະດີສ່ຳໃດເນາະ, ຄືເສັ້ນທາງຊຸມຊົນໃນເຂດໝູ່ບ້ານເນາະ. ບ້ານນາທຶນ ພໍ່ແມ່ພີ່ນ້ອງ, ບ້ານນາທຶນ ເມືອງຄົງເຊໂດນ ແຂວງສາລະວັນເນາະ. ວ່າເສັ້ນທາງຊົນນະບົດລາວເຮົາຊິດີສ່ຳໃດເນາະ, ພໍ່ແມ່ພີ່ນ້ອງເຮົາມາຮັບຊົມກັນເລີຍເດີມື້ນີ້ ແລະ ບ່າວຄຳຊິໃຫ້ຊົມທຳມະຊາດແມ່ນ້ຳຂອງທຸກຄົນ. ທຸກຄົນເອີຍ ບັນຍາກາດໂຄດດີເລີຍມື້ນີ້. ໄປຮັບຊົມພ້ອມໆກັນເດີທຸກຄົນເດີ. ກ່ອນອື່ນຢ່າລືມຝາກກົດຕິດຕາມ, ກົດໄລ, ກົດແຊບ່າວຄຳແດ່ເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເນາະພີ່ນ້ອງ. ໄປພີ່ນ້ອງ ໄປຊົມບັນຍາກາດກັນເລີຍ. ເຮົາກໍມາກັບຄລິກ 125 ຄືເກົ່າໃຫ້ພີ່ນ້ອງ. ນີ້ຈະເປັນແມ່ນ້ຳຂອງທຸກຄົນ ຫຼືວ່າແມ່ນ້ຳເຊເນາະ, ທາງ ສປປ ລາວ ເຮົາຈະເອີ້ນວ່າແມ່ນ້ຳເຊທຸກຄົນ. ຄືແມ່ນ້ຳໂຕນີ້ຈະໄຫຼໄປສູ່ແມ່ນ້ຳຂອງໃຫຍ່ເນາະ. ໂອ້ ພີ່ນ້ອງເອີຍ ບັນຍາກາດໂຄດດີເລີຍ. ອັນນີ້ຈະເປັນໄຮ່ນາເນາະທຸກຄົນ. ເປັນທົ່ງໄຮ່ທົ່ງນາ ແລ້ວກະບ່າວຄຳຢູ່ຈະເປັນສະຖານທີ່ທີ່ວ່າປ້ຳນ້ຳເນາະທຸກຄົນ, ປ້ຳນ້ຳຂະໜາດໃຫຍ່ທີ່ວ່າສູບນ້ຳຂຶ້ນໄປເຮັດນາ ນາແຊງເນາະທຸກຄົນ, ໄປເຮັດນາແຊງໃນເຂດໝູ່ບ້ານນາທຶນ ແລະ ແກ້ງຫວດເນາະ. ດຽວບ່າວຄຳຊິໃຫ້ເບິ່ງເດີທຸກຄົນວ່າຄອງນ້ຳ ສປປ ລາວ ເພິ່ນບັງແບບໃດເນາະ. ໂອ້ ທຸກຄົນເອີຍ ໃຫຍ່ຂະໜາດເລີຍ. ເພາະວ່າສາມາດເຮັດນາແຊງ ນາປັງໄດ້ເນາະ, ເພາະວ່າບໍ່ຕ້ອງງໍ້ຝົນເລີຍທຸກຄົນ. ໂອ້ ທຸກຄົນເອີຍ ໃຫຍ່ຂະໜາດເລີຍ. ທາງຝັ່ງໄທເພິ່ນເຮັດຈັ່ງຊີ້ບໍ່ທຸກຄົນ? ນີ້ຄືທາງຝັ່ງລາວຈະເຮັດແບບນີ້ເນາະ. ຈຸດນີ້ຄືຈະເປັນຈຸດທີ່ວ່າປາກປ້ຳນ້ຳເດີທຸກຄົນ ທີ່ນ້ຳຈະພົດຂຶ້ນມາຈາກຫັ້ນເລີຍ ແລ້ວກະຈະສູ່ໄປຕາມຄອງເລີຍເນາະ. ຈະເປັນຄອນກຣີດແບບນີ້ເລີຍທຸກຄົນ ໃນເຂດໝູ່ບ້ານນາທຶນເນາະ ສປປ ລາວ ທຸກຄົນ. ເພາະວ່າເພິ່ນກະຊິບານເອົາແຫຼະທຸກຄົນ ເຂົ້ານະ. ຄືລຳເອົາມັນຈະບໍ່ໄຫວເນາະທຸກຄົນເນາະ ມັນເມື່ອຍເນາະ ເພາະວ່າເຂົາເຈົ້າກໍບານເອົາ ອາໄສວ່າຄວາມໄວ ແລະ ປະຢັດແຮງເຮົາເນາະ. ສ່ວນມາກຈະບານເອົາແຫຼະທຸກຄົນເອີຍ ເຮັດນາສະໄໝນີ້ ຊິໄປລຳເອົາຄືແຕ່ກີ້ ໂອ້ ເມື່ອຍຫຼາຍທຸກຄົນ. ດຽວບ່າວຄຳຊິຣີວິວຫົນທາງເນາະ ບັດນີ້ເນາະ ວ່າເສັ້ນທາງທາງ ສປປ ລາວ ຈະ ທຳມະຊາດຈະເປັນແບບໃດເນາະທຸກຄົນເນາະ. ດຽວບ່າວຄຳຣີວິວໃຫ້ເບິ່ງເລີຍມື້ນີ້ ຄືບ່າວຄຳມາໃຫ້ເບິ່ງສະຖານທີ່ທີ່ວ່າປ້ຳສູບນ້ຳເນາະທຸກຄົນ ຫຼືວ່າຄອງນ້ຳນັ້ນເອງເນາະ ທີ່ວ່າສູບຂຶ້ນມາຈາກແມ່ນ້ຳຂອງເນາະ. ບັນຍາກາດພີ່ນ້ອງເອີຍ. ໄປຮັບຊົມເສັ້ນທາງຊົນນະບົດລາວກັນເດີທຸກຄົນ. ຄືບ່າວຄຳຈະພາກສຽງເອົາເນາະທຸກຄົນເນາະ ເພື່ອໃຫ້ມັນມີຄວາມສະຫງົບເນາະ ເພາະວ່າເຮົາຂັບລົດ ສຽງລົມສຽງຫຍັງມັນກໍດັງນະພີ່ນ້ອງ. ບ່າວຄຳກໍເລີຍຊິໄດ້ພາກສຽງເອົາເນາະ. ຄືຈະເປັນຄອນກຣີດແບບນີ້ເລີຍທຸກຄົນ ໃນເຂດບ້ານນາທຶນເນາະທຸກຄົນເນາະ ແລະ ແກ້ງຫວດ ເມືອງຄົງເຊໂດນ ແຂວງສາລະວັນ ສປປ ລາວເນາະ. ຈະເປັນບ້ານຄົນລະຝັ່ງກັນກັບບ້ານບ່າວຄຳເນາະ. ໄປພີ່ນ້ອງ ໄປຊົມບັນຍາກາດກັນເລີຍ. ຮອບຂ້າງຈະເປັນທົ່ງນາເບິດທຸກຄົນເອີຍ ເພາະວ່າຄືເສັ້ນທາງຄອນກຣີດນີ້ ແຕ່ກີ້ແຕ່ກ່ອນກໍຈະເປັນທາງດິນແດງທຳມະດານີ້ແຫຼະທຸກຄົນ ເປັນທາງດິນຕົມທຳມະດານີ້ແຫຼະ. ແຕ່ພໍໂຄງການເພິ່ນມາເຮັດນາແຊງເນາະທຸກຄົນເນາະ ຄືບ່າວຄຳຣີວິວໃຫ້ພໍ່ແມ່ພີ່ນ້ອງເບິ່ງຫັ້ນແຫຼະ ຄອງນ້ຳທຸກຄົນ ຄືໂຄງການເພິ່ນມາເຮັດເບິດແຫຼະ ຈະເຮັດນາແຊງນາຫຍັງເນາະທຸກຄົນເນາະ ຄືເຮັດນາປີນາແຊງໄດ້ເນາະ ນາປັງນາແຊງທຸກຄົນ. ເພາະວ່າທາງລັດເພິ່ນມາເຮັດທາງຄອນກຣີດໃຫ້ເນາະ ກໍເພື່ອວ່າໃຫ້ມີຄວາມສະດວກສະບາຍ. ເວລາເກັບຜົນຜະລິດ ກ່ຽວເຂົ້າກ່ຽວນ້ຳນັ້ນແຫຼະທຸກຄົນເນາະ ເພື່ອໃຫ້ມີຄວາມສະດວກສະບາຍຂຶ້ນ. ຄືເຮືອນຫຼັງງາມໆແບບນີ້ກໍຄືມີແຕ່ນ້ຳພັກນ້ຳແດງຈາກໄປຫາເງິນຢູ່ກຸງເທບເດີທຸກຄົນເດີ. ສ່ວນຫຼາຍທາງຝັ່ງລາວເຮົາຈະດີຂຶ້ນຍ້ອນປະເທດໄທຫຼາຍທີ່ສຸດເດີເນາະທຸກຄົນເນາະ. ຄືໄປເຮັດງານທຳງານຢູ່ປະເທດໄທເນາະ ແລ້ວໂອນເງິນມາໃຫ້ພໍ່ແມ່ເຮັດເຮືອນເຮັດຊານໃຫ້ຢູ່ບ້ານເນາະ. ຖ້າບໍ່ມີປະເທດໄທນີ້ ປະເທດລາວເຮົາບໍ່ຈະເລີນດອກທຸກຄົນເອີຍ. ຄົນລາວເຮົາຈະເລີນດີຂຶ້ນຫຼາຍຈາກປະເທດໄທ ຖືວ່າຫຼາຍເທົ່າເລີຍທຸກຄົນ. ຄືໄດ້ເຮືອນຫຼັງງາມໆແບບນີ້ ສ່ວນມາກມີແຕ່ໄປເຮັດງານຢູ່ຕະຫຼາດສີ່ມຸມເມືອງເບິດແຫຼະທຸກຄົນ. ຄົນລາວເຮົາຈະເຕັມຢູ່ຫັ້ນເບິດແຫຼະທຸກຄົນເອີຍ. ໃນເຂດບ້ານບ່າວຄຳເນາະ ຄືແບບໄປຫາເຮັດງານຢູ່ປະເທດໄທເກືອບທຸກຫຼັງເຮືອນເລີຍທຸກຄົນ ຈຶ່ງໄດ້ເຮັດເຮືອນເຮັດຊານໄດ້ທັງບ້ານເນາະ. ອັນນີ້ບ່າວຄຳກໍບໍ່ໄດ້ເວົ້າໝາຍເຖິງທຸກຄົນເລີຍເນາະ ບໍ່ແມ່ນວ່າຄົນລາວທຸກຄົນລວຍຍ້ອນປະເທດໄທທຸກຄົນ ກໍບໍ່ເນາະທຸກຄົນ. ບ່າວຄຳຈະເວົ້າສະເພາະຄົນໄປຫາເງິນຢູ່ປະເທດໄທເທົ່ານັ້ນເນາະ. ຄືຄົນລາວເຮົາຮັ່ງມີຢູ່ປະເທດລາວເຮົາເອງກະມີຢູ່ທຸກຄົນ ແຕ່ວ່າບ່າວຄຳເວົ້າເລື່ອງຄົນທີ່ໄປທຳງານຢູ່ປະເທດໄທເທົ່ານັ້ນເນາະ. ຈະມີເຮືອນມີຊານຫຼັງງາມໆໃຫຍ່ໆເນາະທຸກຄົນເນາະ. ເພິ່ນຈະໄປຫາເງິນຢູ່ປະເທດໄທເນາະທຸກຄົນເນາະ. ເກັບອອມໄວ້ແລ້ວຝາກມາໃຫ້ພໍ່ໃຫ້ແມ່ເຮັດຖ້າຢູ່ບ້ານເນາະທຸກຄົນເນາະ. ເພື່ອກັບມາແຕ່ປະເທດໄທ ໂອ້ໂຫ ສະດວກສະບາຍເລີຍເນາະທຸກຄົນເນາະ. ຄືຈາກເຄີຍທຸກເຄີຍຍາກກະສະບາຍເລີຍບັດນີ້ເນາະ. ມີເຮືອນຫຼັງງາມໆລໍຖ້າຢູ່ທາງບ້ານ ມີລົດມີລາງງາມໆຂີ່ເນາະ. ກະມີຄວາມພູມໃຈຈາກປະເທດໄທທີ່ສຸດເນາະ. ພໍ່ແມ່ພີ່ນ້ອງເອີຍ ເຮົາກໍເວົ້າກັນເລື່ອງທຳມະຊາດບັດນີ້ເນາະ. ຄືທາງຂ້າງຫົນທາງກໍຄືມີແຕ່ທົ່ງໄຮ່ທົ່ງນາທຸກຄົນເອີຍ. ເປັນນາແຊງເນາະ ຄືບ່າວຄຳເວົ້າໄວ້ນັ້ນທຸກຄົນເອີຍ. ໂຮງການເພິ່ນຈະເຮັດຄອນກຣີດໃຫ້ ເພື່ອໃຫ້ມີຄວາມສະດວກສະບາຍໃນການຂົນຜົນຜະລິດເນາະ ເກັບກູ້ເຂົ້າ ເກັບກ່ຽວເຂົ້າເນາະ. ຈະເຮັດໃຫ້ມີຄວາມສະດວກສະບາຍຂຶ້ນເນາະ. ແກ່ເຂົ້າແກ່ນ້ຳພີ່ນ້ອງເອີຍ ຍາມນັ້ນ. ແຕ່ກີ້ ໂອ້ ພີ່ນ້ອງເອີຍ ທາງແຖວເຂດນີ້ນີ້ ສຸດຍອດໃນການຍາກເລີຍທຸກຄົນເອີຍ. ພໍມາໂຮງການມາເຮັດໃຫ້ເນາະ ໄປໄດ້ມາສະບາຍບາດນີ້ທຸກຄົນເອີຍ. ຈະເປັນທຳມະຊາດເລີຍທຸກຄົນ ທັງຮອບໆຂ້າງເນາະ ບ້ານເມືອງເພິ່ນກໍດີ. ຜູ້ໃດໄປເຮັດງານຢູ່ປະເທດໄທແດ່ ກໍໄດ້ເຮືອນງາມແດ່ເນາະທຸກຄົນເນາະ. ຖ້າຜູ້ໃດຢູ່ແຕ່ບ້ານກໍຈະຢູ່ໄປວັນໆເນາະທຸກຄົນ. ເຮືອນຊານກໍທຳມະດາທຳມະດາເນາະ. ຖ້າໄດ້ຍິນຂ່າວວ່າໃຜໄປເຮັດງານຢູ່ປະເທດໄທນະ ຈະດີຂຶ້ນເລີຍແຫຼະທຸກຄົນເອີຍ. ຖ້າໄປຕົກປະເທດໄທນະ ຫາເງິນຫາຄຳຢູ່ພຸ້ນ ໂອ້ ບໍ່ຜິດຫວັງດອກທຸກຄົນເອີຍ. ຄືໄດ້ເງິນເກືອບທຸກຄົນເລີຍວ່າແຕ່ໄປເນາະ. ຈະຝາກມາໃຫ້ພໍ່ໃຫ້ແມ່ເຮັດເຮືອນເຮັດຊານໄວ້ໃຫ້ເນາະທຸກຄົນເນາະ. ນີ້ຄືຫຼັງນີ້ງາມໆນີ້ກໍເກັບເງິນຢູ່ປະເທດໄທເບິດເລີຍທຸກຄົນເອີຍ. ນີ້ກໍດີ ຖືວ່າຊີວິດຄົນລາວເຮົາກໍດີຂຶ້ນຫຼາຍທີ່ສຸດເລີຍທຸກຄົນເນາະ ທີ່ໄດ້ໄປທຳງານຢູ່ປະເທດໄທເນາະ ໄດ້ເງິນໄດ້ຄຳ ໂອນຝາກມາໃຫ້ພໍ່ແມ່ເຮັດເຮືອນເຮັດຊານໃຫ້ຢູ່ບ້ານເນາະ. ທີ່ໝາກບອຍມັນເຄີຍເວົ້າໄວ້ເນາະທຸກຄົນເນາະ ໃນຄລິບໜຶ່ງເນາະ ວ່າຄົນລາວເຮົານີ້ໄປເລຍຂາເລຍແຂ້ງຄົນໄທເນາະ ຄືຄຳເວົ້າມັນນັ້ນບໍ່ຖືກຈັກຢ່າງເລີຍເນາະທຸກຄົນເນາະ. ຄືຄົນລາວເຮົານະ ຈະໄປເປັນແຮງງານເນາະທຸກຄົນ ບໍ່ໄດ້ໄປເລຍຂາເລຍແຂ້ງເພິ່ນເນາະ. ໄປເປັນແຮງງານ ໄປທຳງານເອົາເງິນເນາະທຸກຄົນເນາະ ບໍ່ແມ່ນໄປຂໍທານເນາະ. ຄືປະເທດໝາກບອຍນັ້ນໜ້າຈະຂໍທານເນາະທຸກຄົນເນາະ. ຄືຄົນລາວເຮົາໄປປະເທດໄທນະ ບໍ່ມີໃຜໄປຂໍທານຈັກຄົນເລີຍທຸກຄົນ. ມີແຕ່ໄປທຳງານ ໄປເປັນແຮງງານເນາະທຸກຄົນເນາະ. ເຮັດງານໃຫ້ເພິ່ນ ເຮົາກໍໄດ້ເງິນນຳເພິ່ນ ໄປຊ່ອຍວຽກຊ່ອຍງານເພິ່ນກໍວ່າໄປເນາະ. ເພາະວ່າປະເທດເພິ່ນມັນຈະເລີນເນາະທຸກຄົນ. ຄືປະເທດເຮົາບໍ່ຈະເລີນ ເຮົາກໍຕ້ອງໄປເປັນແຮງງານເພິ່ນທັງນັ້ນເນາະ ຈຶ່ງຈະໄດ້ເງິນຄຳເພິ່ນເນາະທຸກຄົນ. ທຸກສິ່ງທຸກຢ່າງຕ້ອງເອົາເຫື່ອແຮງແລກທຸກຢ່າງຢູ່ແລ້ວເນາະທຸກຄົນເນາະ. ບໍ່ແມ່ນວ່າຢູ່ຊື່ໆກໍຈະໄດ້ເງິນເນາະ. ຄືເສັ້ນທາງນີ້ກໍຈະເປັນເສັ້ນທາງຫຼັກເນາະທຸກຄົນເນາະ. ຄືເປັນເສັ້ນທາງຫຼັກຂອງປະເທດລາວເລີຍເນາະ. ເຂດນີ້ຈະເປັນເຂດເມືອງຄົງເຊໂດນ ແຂວງສາລະວັນເນາະທຸກຄົນ. ຫຼືວ່າ FC ທຸກຄົນເຄີຍມາ ສປປ ລາວເນາະ ເຂດເມືອງຄົງເຊໂດນ ແຂວງສາລະວັນ ຈະເສັ້ນທາງນີ້ເລີຍແຫຼະທຸກຄົນ. ນີ້ຄືບ່າວຄຳກຳລັງອອກມາເນາະ. ພູນັ້ນຈະເປັນພູແມ່ນາງນອນເນາະທຸກຄົນເນາະ ຫຼືວ່າ ໃຜເຄີຍຮູ້ປະຫວັດສາດແຕ່ກີ້ກໍຈະເຂົ້າໃຈດີເນາະ. ພູໜ່ວຍນີ້ຈະເປັນພູທີ່ວ່າກັ້ນປະເທດລາວກັບປະເທດໄທເລີຍເນາະ, ຄົນລະຝັ່ງເລີຍເນາະ, ປະເທດໄທຈະຢູ່ຝັ່ງນັ້ນເລີຍ. ເຂົາເອີ້ນວ່າພູແມ່ນາງນອນເນາະທຸກຄົນເນາະ. ທຸກຄົນ ນີ້ຄືຈະເປັນສະພານຂ້າມແມ່ນ້ຳຂອງເນາະ, ເພາະວ່າທາງບ້ານບ່າວຄຳນີ້ຈະບໍ່ມີຂົວເນາະທຸກຄົນ, ຈະບໍ່ມີສະພານແບບຄອນກຣີດເນາະ ທີ່ແບບປະເທດໄທເພິ່ນເຮັດສ້າງຫັ້ນນະພີ່ນ້ອງ. ຄືເພາະວ່າທາງຝັ່ງນີ້ບ້ານບ່າວຄຳຈະເປັນແບບ ເປັນຝັ່ງບ້ານນອກຫຼາຍນະທຸກຄົນ, ຄືເສດຖະກິດກໍຄືບໍ່ຄ່ອຍມີນະ, ເວົ້າງ່າຍໆຊະທຸກຄົນ, ຄືເປັນບ້ານທີ່ບໍ່ມີສິນຄ້າ ບໍ່ມີຫຍັງຂາຍມາກມາຍ, ມີແຕ່ມັນສຳປະຫຼັງເທົ່ານັ້ນເນາະ. ລັດ ຫຼືວ່າລັດຖະບານເພິ່ນກໍໄດ້ບໍ່ຟ້າວເລັ່ງດ່ວນມາເຮັດຫຍັງນະທຸກຄົນ. ຖືວ່າໄປຍາກມາຍາກເນາະ, ຖ້າວ່າໄດ້ຂ້າມເຮືອກໍແພງທຸກຄົນ. ເພິ່ນຈະເອົາຖ້ຽວລົດຈັກນີ້ປະມານ 30,000 ກີບທຸກຄົນ, ເປັນເງິນບາດກໍເທົ່າໃດເນາະທຸກຄົນເນາະ, ກໍປະມານ 50 ບາດເນາະ, ປະມານ 50 ບາດຕໍ່ຖ້ຽວໜຶ່ງທຸກຄົນ. ໂອ້ ທຸກຄົນເອີຍ ຫາເງິນໃຊ້ຊຸມື້ຍັງຍາກເນາະ. ມາຂ້າມຂົວກໍແພງອີກ. ໂອ້ ຖືວ່າທໍລະມານຫຼາຍເນາະທຸກຄົນເນາະ. ຈະເປັນຫາດ ເປັນຫີນທຸກຄົນ, ຫີນໃຫຍ່. ບ່າວຄຳກໍມາຊື້ເຄື່ອງເລັກນ້ອຍທຸກຄົນ, ກໍເລີຍຣີວິວທຳມະຊາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ຫຼືວ່າ FC ທຸກຄົນເນາະ. ໄປຊື້ເຂົ້າໃຫ້ລູກທຸກຄົນ, ໄປຊື້ເຂົ້າໃຫ້ລູກສາວ. ກໍເລີຍໄດ້ບັນຍາກາດຖ່າຍໃຫ້ພໍ່ແມ່ພີ່ນ້ອງຊົມກັນເລີຍ. ບັນຍາກາດດີແລ້ວທຸກຄົນເອີຍ. ຕອນນີ້ບ່າວຄຳທີ່ວ່າຢູ່ຫຼຸບເລີຍທີ່ສຸດ, ຢູ່ຕ່ຳທີ່ສຸດເນາະ, ເພາະວ່າຫາດເຊ ຈະເປັນຫາດຊາຍນະ, ຂໍອະໄພ ຫາດຊາຍ. ຈັ່ງໃດກໍຂໍຝາກກົດໄລ ກົດແຊ ກົດຕິດຕາມບ່າວຄຳແດ່ເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປ, ແຊຕໍ່ໆກັນໄປເນາະທຸກຄົນເນາະ, ເພື່ອໃຫ້ເປັນກຳລັງໃຈບ່າວຄຳ ພໍໄດ້ເຮັດຄລິບໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມກັນຕະຫຼອດໄປເນາະ, ເພື່ອສ້າງລາຍໄດ້ນັ້ນແຫຼະທຸກຄົນເອີຍ, ເຮັດໄປກໍເພື່ອລາຍໄດ້ນີ້ແຫຼະ. ສຳລັບຄລິບນີ້ກໍປະມານນີ້ເດີ ພໍ່ແມ່ພີ່ນ້ອງ FC ທຸກຄົນ. ສະຫວັດດີຄັບ.